ກໍມາຕິດຕາມເບິ່ງທາງຄອບຄົວນ້ອງໄກ່ທອງເນາະ ພີ່ນ້ອງເອີຍເນາະ. ເຮືອນຊານເພິ່ນແອ້ມໄດ້ຫ້ອງໜຶ່ງແຫຼະເພິ່ນ ນີ້ແຫຼະພີ່ນ້ອງເອີຍ ມາເບິ່ງ. ໂອ້ ຕື່ນແຕ່ເຊົ້າໆເລີຍເນາະ. ໂດຍ ພາກັນເຮັດຫຍັງກິນນີ້ແຫຼະມື້ນີ້ຫະ? ມາເທື່ອແລກກໍປີ້ງຂຽດເນາະ ປີ້ງຂຽດກັບ ປີ້ງຂວດ. ໂອ້ ເນາະ ເອົ້າ ສະບາຍດີ. ສະບາຍດີ. ສະບາຍດີ ພໍ່ນ້ອງໄກ່ທອງ. ສະບາຍດີ. ແດດກໍສ່ອງຕາພີ່ນ້ອງເອີຍ ແສງແດດຍາມເຊົ້າໆ ປ້າດ ຈ້າແຮງເລີຍເນາະ. ເປັນຈັ່ງໃດ ຫົດເບິດແຫຼະ ຜັກຫຍ້າຂ້າຂີງ? ຫົດແລ້ວ. ຫົດແຕ່ເຊົ້າພຸ້ນເນາະ. ໂດຍ. ເປັນຈັ່ງໃດ ອັນ ຊ່າງມາບໍ່ມື້ນີ້? ມາ. ໂອ້ ເພິ່ນເຮັດຊິແລ້ວແຫຼະເນາະ. ໂດຍ ໂດຍ. ພີ່ນ້ອງເອີຍ ໄວອີ່ຫຼີຫຼໍ. ງາມພີ່ນ້ອງເອີຍ ເຂົາແອ້ມເຂົ້າໄປແລ້ວແຫຼະ. ໄມ້ເຊລານີ້ແອ້ມງາມຢູ່ແຕ່ພີ່ນ້ອງ ນີ້ເພິ່ນເຮັດງາມຢູ່ນີ້. ໂອ້ ຄັກອີ່ຫຼີຫຼໍ. ດຽວເຮົາໃຫ້ທຸກຄົນເບິ່ງ ນີ້ດ້ານຫຼັງກັບພີ່ນ້ອງ. ໂອ້ ຕັດພາບມາຢູ່ທາງນ້ອງໆພຸ້ນ. ໂອ້ ສະບາຍດີ ນ້ອງພອນ ອັນນ້ອງໄກ່ທອງ ຮຽນໜັງສື. ໂອ້ ຂະຫຍັນອີ່ຫຼີນີ້ ນີ້. ໂອ້ ອັນນີ້ແຫຼະພີ່ນ້ອງເອີຍ ອັນເພິ່ນຊິເກັ່ງໜັງສືກັບຄາວນີ້ແຫຼະພີ່ນ້ອງ. ຖືວ່ານ້ອງໆເພິ່ນນີ້ຕັ້ງໃຈຂະໜາດໃດພີ່ນ້ອງເອີຍ. ສະບາຍດີເດີຊ່າງເດີ. ສະບາຍດີ. ແຕ່ງຕົວຫຼໍ່ ບໍ່ໄດ້ມາເຮັດວຽກເນາະມື້ນີ້ເນາະ. ຮະ? ບໍ່ໄດ້ມາເຮັດວຽກບໍ່ ແຕ່ງຕົວຫຼໍ່ຊີ້? ບໍ່ ມາຄື ໂອ້ ເຮັດວຽກ. ໂອ້ ມາເຮັດວຽກບໍ່ນີ້ຫະ? ເຈົ້າ. ໂອ້ຍ ຄືວ່າແຕ່ງຕົວຫຼໍ່ຊິ. ບໍ່ ບໍ່ໄດ້ຫຼໍ່ ສ່ຳນີ້ແຫຼະ. ຄືວ່າໄປຫຼິ້ນສາວແທ້ ແຕ່ງຕົວເຈົ້າຊູ້ຂະໜາດ. ບໍ່ໄດ້ໄປຫຼິ້ນສາວເນາະ. ຫວີຜົມຄັກແນ່ ໃສ່ເຈວ. ມັນ ຊ່າງເວົ້າ ເອົ້າ FC ກໍຊ່າງເວົ້າເນາະ. ແຕ່ງຕົວຫວີຜົມແບບ ຄິດວ່າຊົງຊິໄປຫາຈີບຊົງຈີບສາວຊັ້ນດອກເນາະ ທີ່ແທ້ມາເຮັດເຮືອນ. ໂອ້ຍເນາະ ມາແຕ່ເຊົ້າເນາະ. ເຈົ້າ. ຊິແລ້ວແລ້ວກະວ່າ. ຊິແລ້ວແລ້ວມື້ນີ້. ກຳນົດວ່າຈັກມື້ນີ້ຊິແລ້ວນີ້? ປະມານບໍ່? ໂດຍ. ປະມານຍັງສາມມື້ສີ່ມື້ແຫຼະ. ແລ້ວເລີຍ ໄດ້ຂຶ້ນແລ້ວເນາະ. ເພື່ອກັນໄດ້. ໂອ້. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວນ້ອງໄກ່ທອງເນາະ ພີ່ນ້ອງເອີຍເນາະ. ເຮືອນຊານເພິ່ນແອ້ມໄດ້ຫ້ອງໜຶ່ງແຫຼະເພິ່ນ ນີ້ແຫຼະພີ່ນ້ອງເອີຍ ມາເບິ່ງ. ໂອ້ ຕື່ນແຕ່ເຊົ້າໆເລີຍເນາະ. ໂດຍ ພາກັນເຮັດຫຍັງກິນນີ້ແຫຼະມື້ນີ້ຫະ? ມາເທື່ອແລກກໍປີ້ງຂຽດເນາະ. ປີ້ງຂຽດກັບ ປີ້ງຂວດ. ໂອ້ ເນາະ ເອົ້າ ສະບາຍດີ. ສະບາຍດີ. ສະບາຍດີ ພໍ່ນ້ອງໄກ່ທອງ. ສະບາຍດີ. ແດດກໍສ່ອງຕາພີ່ນ້ອງເອີຍ ແສງແດດຍາມເຊົ້າໆ ປ້າດ ຈ້າແຮງເລີຍເນາະ. ເປັນຈັ່ງໃດ ຫົດເບິດແຫຼະ ຜັກຫຍ້າຂ້າຂີງ? ຫົດແລ້ວ. ຫົດແຕ່ເຊົ້າພຸ້ນເນາະ. ໂດຍ. ເປັນຈັ່ງໃດ ອັນ ຊ່າງມາບໍ່ມື້ນີ້? ມາ. ໂອ້ ເພິ່ນເຮັດຊິແລ້ວແຫຼະເນາະ. ໂດຍ ໂດຍ. ພີ່ນ້ອງເອີຍ ໄວອີ່ຫຼີຫຼໍ. ມາອັບເດດເບິ່ງເຮືອນຊານເພິ່ນມື້ນີ້ເນາະພີ່ນ້ອງ. ຊ່າງເຮັດໄວອີ່ຫຼີຫຼໍ ພີ່ນ້ອງເອີຍນີ້. ເພິ່ນໃສ່ເສັ້ນຕົວນີ້ແຫຼະ ແລ້ວກະຊິແອ້ມຕົວນັ້ນ ແລ້ວກະແລ້ວແຫຼະເພິ່ນວ່າມື້ນີ້. ແລ້ວກະສົງໄສເພິ່ນຊິໄດ້ຕໍ່ອອກມາຕົວນີ້ອີກ ແລ້ວເຮັດບັນໄດເນາະ ກະຖືວ່າແລ້ວເນາະ ເຮືອນຫຼັງນີ້ພີ່ນ້ອງເອີຍ. ນີ້ ງາມພີ່ນ້ອງເອີຍ ເຂົາແອ້ມເຂົ້າໄປແລ້ວແຫຼະ. ໄມ້ເຊລານີ້ແອ້ມງາມຢູ່ແຕ່ພີ່ນ້ອງ ນີ້ເພິ່ນເຮັດງາມຢູ່ນີ້. ໂອ້ ຄັກອີ່ຫຼີຫຼໍ. ດຽວເຮົາຊິໃຫ້ທຸກຄົນເບິ່ງ. ນີ້ດ້ານຫຼັງຄັບພີ່ນ້ອງ. ໂອ້ ສີມັນງາມ ໄມ້ເຊີລານະພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ເພິ່ນກໍມຸງຊິດຄັກນະພີ່ນ້ອງ ຂ້າງຊິດງາມເລີຍເນາະ. ຖືວ່າເຮືອນຊ່ຳນີ້ໜ້າຢູ່ເດ້ພີ່ນ້ອງເອີຍ ກຳລັງດີເລີຍເນາະ. ສະບາຍດີບໍ່ລະ? ສະບາຍດີເດີ. ໂດຍ ໄປທາງໃດເນາະ? ໂອ້ ໄປຫາເລາະຊື້ຫອຍຊື້ຊູຊີ. ໂອ້ ຫາເລາະຊື້ແບ້ມັນຫາໄດ້. ຫາເລາະຊື້ແບ້ຊື້ຂີ້ຊີເນາະ. ໂດຍ ໂດຍ ໂດຍ. ທ່ຽວຫຼິ້ນເນາະ. ອັນນ່າ ປົກກະຕິນີ້ ອັນ ເຫັນເຈົ້າໄປເລາະທາງນ້ຳບາດານ ບໍ່ໄດ້ໄປແລ້ວບໍ່ຊຸມື້ນີ້? ໄປຢູ່ ໄປ. ອໍ ຄັນ ແລ້ວມັນ ຄັນມີບ່ອນກໍ ຄັນມີບ່ອນເຈາະແລ້ວກໍໄປຢູ່ຄູ່ມື້. ຄັນບໍ່ມີແລ້ວກໍພັກຜ່ອນ. ບໍ່ມີເຮົາກໍໄປຊື້ຢ່າງອື່ນເນາະ. ບໍ່ມີແລ້ວກໍໄປຫາຊື້ແນວອື່ນ ຊື້ຂີ້ຊີ ຊື້ຫອຍເລືອ ຊື້ແບ້ໄປ. ໂອ້ ຫາເຊົ້າກິນຄ່ຳ ມັນຕ້ອງວ່າຊັ້ນແຫຼະເນາະ. ຖ້າບໍ່ມີກໍຫາຢ່າງອື່ນເນາະ. ໂດຍ ໂດຍ. ຕົກຄັກເລີຍເຮືອນນີ້. ຄັກບໍ່? ຄັກເລີຍ ຄັກເລີຍ. ນີ້ເນາະ ກະພໍດີຢູ່ເນາະ ຊ່ຳນີ້ເນາະ. ຢູ່ພໍດີງາມຊ່ຳນີ້. ຫຼັງບັກໃຫຍ່ 7 ຄູນ 6 ພີ່ນ້ອງເອີຍເນາະ. ທາງຊາວບ້ານເພິ່ນກໍມາເບິ່ງພີ່ນ້ອງເອີຍ. ຕັດພາບມາຢູ່ທາງນ້ອງໆເພິ່ນ. ໂອ້ ສະບາຍດີນ້ອງພອນ ອັນນ້ອງໄກ່ທອງ ຮຽນໜັງສື. ໂອ້ ຂະຫຍັນອີ່ຫຼີນີ້ ນີ້. ໂອ້ ອັນນີ້ແຫຼະພີ່ນ້ອງເອີຍ ອັນເພິ່ນຊິເກັ່ງໜັງສືກັບຄາວນີ້ແຫຼະພີ່ນ້ອງ. ຖືວ່ານ້ອງໆເພິ່ນນີ້ຕັ້ງໃຈຂະໜາດໃດພີ່ນ້ອງເອີຍ ຕັ້ງໃຈຮຽນຂະໜາດເນາະ. ໄປໃສລະເອື້ອຍ ໄປໃສລະ? ເອື້ອຍໄປລ້ຽງງົວລະ. ອອກເບິດສອງຄົນນະບໍ່? ໂອ້ ນ້ອງນາງກັບນ້ອງ ອັນນ່າ ປຸ້ຍໄປລ້ຽງງົວພີ່ນ້ອງເອີຍເນາະ. ຄັກອີ່ຫຼີບາດນີ້ພີ່ນ້ອງເອີຍ ເຮືອນຊານເພິ່ນທາງນີ້ກະ. ດຽວເຮົາຊິພາທຸກຄົນເລາະເບິ່ງຮອບໆເຮືອນເພິ່ນເນາະ ເບິ່ງດ້ານຫຼັງຂ້າງນີ້ ແລ້ວກະເບິ່ງສວນນຳແດ່ເນາະ. ບາງຄົນກະອາດຊິເຄີຍເຫັນ ບາງຄົນກະອາດຊິບໍ່ເຄີຍເຫັນເນາະ. ອັນນີ້ກະດ້ານຫຼັງອັນຂອງອັນກະຕ໊ອບເພິ່ນພີ່ນ້ອງເອີຍນີ້ ຖືວ່າໃຫຍ່ພໍສົມຄວນພີ່ນ້ອງນີ້ ຝາແຖບເຂົ້າພໍດີເລີຍພີ່ນ້ອງເອີຍນີ້ ນີ້ເນາະ. ຝາແຖບທີ່ເວລາສັ່ງມາ 10 ກວ່າແຜ່ນກໍພໍດີເລີຍເນາະ ນີ້. ແຕ່ວ່າໄກ່ເພິ່ນກໍຊິແບບຊີ້ເນາະພີ່ນ້ອງ ຮັງໄກ່ ລ້ຽງໄກ່ແບບນີ້ເນາະ ນີ້. ໂອ້ ໄຂ່ໄກ່ ແລ້ວໄກ່ເພິ່ນນີ້ແຜ່ຂະໜາດໃດ ເພິ່ນເອົາອັນນັ້ນປົກພີ່ນ້ອງເອີຍ. ອັນນີ້ຄືດ້ານຫຼັງກະຕ໊ອບພີ່ນ້ອງເອີຍ. ອອກມານີ້ກໍຈະເປັນສວນພີ່ນ້ອງເອີຍ. ສວນເພິ່ນ ໂອ້ ງາມ ຜັກບົວ ນີ້ ກໍຈະເປັນແບບນີ້ແຫຼະພີ່ນ້ອງ ເພິ່ນກໍແອ້ມເບິດແລ້ວນີ້ເນາະ. ເອົ້າ ໂອເຄພີ່ນ້ອງ ກະຊິອອກໄປເບິ່ງຂ້າງໆສວນບາດນີ້ ເນື້ອທີ່ເພິ່ນ ດ້ານນີ້ກະຊິປະມານນີ້ແຫຼະພີ່ນ້ອງ. ພຸ້ນທາງຊ່າງເພິ່ນກໍມາແລ້ວ ນີ້ພີ່ນ້ອງເອີຍ ນີ້ ຊ່າງເພິ່ນມາແຕ່ເຊົ້າເລີຍ. ໂອ້ ສະບາຍດີເດີຊ່າງເດີ. ສະບາຍດີ. ແຕ່ງຕົວຫຼໍ່ ບໍ່ໄດ້ມາເຮັດວຽກເນາະມື້ນີ້ເນາະ. ຮະ? ບໍ່ໄດ້ມາເຮັດວຽກບໍ່ ແຕ່ງຕົວຫຼໍ່ຊີ້? ບໍ່ ມາຄື ໂອ້ ເຮັດວຽກ. ໂອ້ ມາເຮັດວຽກວ່ານີ້ຮະ? ເຈົ້າ. ໂອ້ຍ ຄືວ່າແຕ່ງຕົວຫຼໍ່ຊີ້. ບໍ່ ບໍ່ໄດ້ຫຼໍ່ ໄປຫຼິ້ນ ສ່ຳນີ້ແຫຼະ. ຄືວ່າໄປຫຼິ້ນສາວແທ້ ແຕ່ງຕົວເຈົ້າຊູ້ຂະໜາດ. ບໍ່ໄດ້ໄປຫຼິ້ນສາວເນາະ. ຫວີຜົມຄັກແນ່ ໃສ່ເຈວ. ຄືມັນ ຊ່າງເວົ້າ ເອົ້າ FC ກໍຊ່າງເວົ້າເນາະ. ເອີ ແຕ່ງຕົວຫວີຜົມແບບ ຄິດວ່າຊົງຊິໄປຫາຈີບຊົງຈີບສາວຊັ້ນດອກເນາະ ທີ່ແທ້ມາເຮັດເຮືອນ. ໂອ້ຍເນາະ ມາແຕ່ເຊົ້າເນາະ. ເຈົ້າ. ຊິແລ້ວແລ້ວກະວ່າ. ເອີ ຊິແລ້ວແລ້ວມື້ນີ້. ກຳນົດວ່າຈັກມື້ນີ້ຊິແລ້ວນີ້? ປະມານບໍ່? ໂດຍ. ປະມານຍັງສາມມື້ສີ່ມື້ແລ້ວ. ແລ້ວເລີຍ ໄດ້ຂຶ້ນແລ້ວເນາະ. ເພື່ອກັນໄດ ເອີ. ໂອ້. ແຕ່ໂຕນີ້ໂຕແຊັກນີ້ຍັງບໍ່ ເກັ່ງຂະໜາດເນາະ ຖ້າເຮົາຮູ້ວ່າເກັ່ງຈັ່ງຊີ້ ເຮົາບໍ່ຈ້າງຊ່າງຫັ້ນນະ ເຮັດເຮືອນນ້ອງລິດຫັ້ນນະ. ອັນນັ້ນກໍເກັ່ງ ເກັ່ງຄືກັນແຫຼະ ຫາກເຂົາເຮັດຫຼາຍ ຫຼາຍວັນເຮັດຫັ້ນນະ. ດຽວຊິຕ້ອງໄດ້ໄປຄຸຍກັບເພິ່ນໃໝ່ອີກທີນະ ຮູ້ສຶກວ່າມື້ນີ້ຊິເຫັນເພິ່ນມາຢູ່. ບໍ່ ດຽວໄປສອບຖາມວ່າ ອັນ ມາເຮັດຕົວະ. ເຫັນເພິ່ນມາໄດ້ມື້ໃດ. ເຈົ້າ. ດຽວຊິເຂົ້າໄປເບິ່ງກ່ອນວ່າມາແທ້ບໍ່ເນາະ ເຫັນແວບໆ ຄືອັນ ມື້ນີ້ແອ້ມດ້ານນີ້ແລ້ວເນາະ. ເຈົ້າ. ແລ້ວລະເກາະເອົາມາຈັກເສົາເຮີ້ຍ ສອງເສົາບໍ່ ຫຼື ສີ່ເສົາ? ສາມ. ສາມເສົາ ແລ້ວກະເຮັດບັນໄດກາດຂຶ້ນມາ. ຈັ່ງວ່າເດີ ເຈາະພື້ນບໍ່? ຍັງບໍ່ຕົງເດ້ໂຕນີ້ເດີ. ຕ້ອງຖາມບ່າວພອນອີກທີໜຶ່ງເນາະ. ແຕ່ກັນໄດນີ້ເຂົາໃຫ້ເກາະນີ້. ເອົາໃສ່ອີກເສົາໜຶ່ງຢູ່ນີ້ເນາະ. ກາຍຂຶ້ນໄປນີ້ບໍ່? ນີ້ ຂຶ້ນຕົງນີ້ເລີຍບໍ່ ຫຼືແນວໃດ? ຈັ່ງ ຕ້ອງ ໄປນີ້ບໍ່? ອັນນີ້ກໍຕ້ອງສອບຖາມບ່າວພອນເບິ່ງອີກທີໜຶ່ງເນາະ. ເຈົ້າ. ຖ້າສອບຖາມເບິ່ງອີກທີໜຶ່ງ ພີ່ນ້ອງເອີຍ. ນີ້ ທາງຊ່າງເພິ່ນກໍມາແຕ່ເຊົ້າ ກິນເຂົ້າກິນນ້ຳແລ້ວເນາະ. ເຈົ້າ. ມາແຕ່ເດິກເລີຍ. ເລັ່ງງານຢາກໃຫ້ມັນແລ້ວເນາະ. ເອົາ ສູ້ໆ. ອໍ ໄມ້ເຊີລ່ານີ້ ອັນເບິດຈັກຮ້ອຍແຫຼະ ເຈົ້າ ອັນນະ ແນມໄປນີ້. ຈັກແຜ່ນ ຈັກເດີ ເຂົາມາເທົ່າໃດ 20 ປາຍເທົ່າໃດ 20 ປາຍຕັບ 26 ຕັບບໍ່? ຕັບໜຶ່ງມັນມີຫ້າແຜ່ນບໍ່? ແມ່ນແຫຼະ. ໂອ້ ມັນຖືກຢູ່ 26 50 ປາຍແຫຼະເນາະ. ເຈົ້າ. ຍັງບໍ່ ອັນ ຍັງເຫຼືອເທົ່ານີ້ເນາະ. ຍັງເຫຼືອເທົ່ານີ້ແຫຼະ. ອໍ ກໍໜ້າຈະພໍຢູ່ມັ້ງ ຕັບໜຶ່ງເທົ່າໃດເນາະ. ບ່າວພອນເພິ່ນຈ່າຍເງິນເນາະ ເຮົາຍັງບໍ່ຮູ້ນຳເພິ່ນວ່າຕັບໜຶ່ງມັນເທົ່າໃດ. ນີ້ພີ່ນ້ອງເອີຍ ງາມບໍ່ເຈົ້າວ່າ? ງາມ ເນາະ. ໃສ່ໄດ້. ນີ້ພີ່ນ້ອງເອີຍ ໃສ່ການໄດ້ຢູ່ ເນາະ. ອັນໄມ້ເຊີລ່ານີ້ ແຕ່ວ່າມັນຢາກ ຄືເວົ້າແຫຼະ ແຕ່ວ່າພວກນີ້ມັນເປັນປູນ ແຕ່ວ່າຖືກກະແທກກະທັງມັນກະແຕກເນາະ. ແມ່ນແລ້ວ. ມັນອາໄສຄວາມງາມມັນຊື່ ແຕ່ວ່າ ຖາມວ່າ ຖ້າບໍ່ມີແນວໄປຕ້ອງມັນ ມັນກະໝັ້ນເນາະ. ແຕ່ວ່າສົມມຸດວ່າມີຄົນຢາກທຳລາຍອີ່ຫຍັງນີ້ ອັນນັ້ນກະເອົາໄມ້ກະແທກ ເອົາກະແທກກວບເຂົ້າໄປເລີຍເນາະ. ແຕກແລ້ວ. ແຕກເລີຍເນາະ. ເຈົ້າ. ມັນກະແຕກແລ້ວ. ມັນເປັນ ອັນນີ້ປູນຝອຍໆໜຶ່ງເນາະ. ປູນຝອຍໆ. ອັນນີ້ກະອາໄສຄວາມງາມມັນຊື່ໆເນາະ ໄມ້ເຊີລ່າເນາະພີ່ນ້ອງ. ເຈົ້າ. ແຕ່ວ່າແອ້ມແປ້ນແຫຼະ ເຮົາຊິເອົາອັນຄ້ອນບໍ່ມາທຸບເອົາຫຍັງ ມັນກະອັນແຕກຍາກແປ້ນເນາະ ໄມ້. ແຕ່ໂຕນີ້ມັນແຕກງ່າຍພີ່ນ້ອງ ມັນກະໂດນກະແທກແຕກງ່າຍ ເພາະວ່າມັນເປັນປູນ. ເອົາກ້ອນຫີນໄປໂຍນໃສ່ນີ້ໝຸ່ນແລ້ວ ທະລຸເລີຍ. ເນາະ ອາໄສຄວາມງາມຊື່ໆ ພີ່ນ້ອງເອີຍ. ຄືໄມ້ແປ້ນ. ໄມ້ອັນນັ້ນ ເນາະ ໄມ້ ຄັນໄມ້ກໍເອົາກ້ອນຫີນຍັງບໍ່ແຕກ. ເນາະ ນີ້ພີ່ນ້ອງເອີຍ ຊ່າງເພິ່ນກະຊິໄດ້ເຮັດອີກຈັກສາມສີ່ມື້ເພິ່ນວ່າ ພີ່ນ້ອງເອີຍເນາະ. ທາງນີ້ກໍດຽວຂໍອະນຸຍາດຂຶ້ນໄປເດີ. ໂອ້ ໄປເບິ່ງສູນຮຽນກ່ອນ ສຽງຊັດເຈນແລ້ວເນາະ. ໂດຍ ໂອ້ ນີ້ພີ່ນ້ອງເອີຍ ເອົ້າ ກິນເຂົ້າແລ້ວທາງນັ້ນເນາະ. ໂດຍ ໂດຍ ເອົາ ກິນເຂົ້ານຳກັນເດີ. ໂດຍ ມາ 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 FC ກິນເຂົ້ານຳເພິ່ນ. ພໍ່ແມ່ພີ່ນ້ອງນະ ມາກິນນຳກັນເດີເນາະ. ກິນຂວດ ກິນກວດ ກວດ ກວດ. ອໍ ຄືວ່າກິນຂວດ ຄືຂວດກະຕຸກນ້ຳ ຄືຫຍັງ ບໍ່ແມ່ນເນາະ. ຂວດນ້ຳດື່ມນ້ຳຫຍັງ ບໍ່ແມ່ນເນາະ ບໍ່ແມ່ນ. ຂຽດເນາະ. ໂດຍ. ຂຽດ ຂຽດຄືຂວດ. ອຶ່ງເດ້ ກວດປວດບໍ່ຕົວນັ້ນ ກວດປວດ ກວດປວດ. ໂດຍ. ອຶ່ງ ກວດປວດ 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 ກວດຫິງ. ອຶ່ງກວດປວດ. ເວົ້າພາສາລາວເທິງບໍ່ນີ້ບໍ່ ຫຼືວ່າຈີນບໍ່? ນີ້ພີ່ນ້ອງເອີຍ ນີ້ ແປກເນາະ. ໂອ້ ງາມເນາະມື້ນີ້ເນາະ ເຮັດການບ້ານເນາະພີ່ນ້ອງເນາະ. ຕອນແລງພຸ້ນແຫຼະຊິເຂົ້າໂຮງຮຽນ. ມື້ວານນີ້ ອັນເປັນໃດມື້ວານນີ້ ໄດ້ຫຼາຍເຕີບແລ້ວ ຄູມາສອນເນາະ. ໂດຍ. ພີ່ນ້ອງເອີຍ ອັນນີ້ ກິນເຂົ້າຍາມເຊົ້າພີ່ນ້ອງ ນີ້ເຂົ້າເຊົ້າເນາະ. ໂດຍ. ອັນນ່າ ລູກຊາຍໄປໃສມື້ນີ້? ໄປເຝົ້າລູກນ້ອຍ. ອໍ ລູກນ້ອຍບໍ່ສະບາຍ. ໂດຍ. ໄປເຝົ້າລູກນ້ອຍພີ່ນ້ອງເອີຍ ລູກນ້ອຍບໍ່ສະບາຍ. ພີ່ນ້ອງເອີຍ ຖືວ່າ ອັນ ການທີ່ທາງ ອັນ ຜູ້ໃຫຍ່ເພິ່ນຊ່ວຍເຫຼືອ ອັນ ຢາກໃຫ້ ນ້ອງໆມີຄວາມຮູ້ນີ້ ກໍຖືວ່າຕັ້ງໃຈຮຽນອີ່ຫຼີເນາະ. ແຕ່ກີ້ ແຕ່ກ່ອນນະ ເຂົາບໍ່ມີໂອກາດໄດ້ຮຽນ ພີ່ນ້ອງເອີຍເນາະ. ພໍທັງຜູ້ໃຫຍ່ ແລ້ວກໍທັງວາລາໄດ້ມາລົງທຶນຈ້າງຄູພິເສດມາສອນນີ້ ເພິ່ນກໍຕັ້ງໃຈຮຽນຂຶ້ນ ເລີ່ມຮູ້ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ຂ ເສືອ ອີ່ຫຍັງລະປະມານນີ້ແຫຼະ ພີ່ນ້ອງເນາະ. ເປັນຈັ່ງໃດ ມື້ຄືນນີ້ກໍຮຽນ ສອນເຂົາຢູ່ບໍ່? ວ່າຊຸມເຈົ້າກໍ ເຂົາກໍສອນຢູ່ແບບຊີ້ບໍ່? ເຂົາຮຽນຢູ່ ເຂົາກໍຮຽນຢູ່ເນາະ. ໂດຍ. ທ່ອງອັນໄດ້ບໍ່? ທ່ອງສູດເລກໄດ້ຢູ່ບໍ່? ເຂົາກໍທ່ອງຢູ່ບໍ່? 2 1 2 ຫຍັງວັນ ທ່ອງຄືກັນເນາະ. ໄດ້ຢູ່ນະ ແຕ່ລະມື້ກໍວ່າຊີ້ແຫຼະພີ່ນ້ອງ. ໂອ້ ນາຍຄູໃຫ້ຫົວໜຶ່ງເນາະ ປຶ້ມໂຕນີ້ເນາະ. ໂດຍ. ດີ ດີ ດີ. ພີ່ນ້ອງ ເນາະ ຄືຮຽນຄູ່ຄືນເລີຍ. ໂດຍ. ໂອ້ ຕັ້ງໃຈຂະໜາດເນາະ. ໂດຍ. ຢາກເປັນເນາະ. ໂດຍ. ມີໂອກາດລະຕັ້ງໃຈຮຽນເດີ. ໂດຍ. ສູ້ໆ ເປັນຢູ່ດອກ ນີ້ພີ່ນ້ອງເອີຍ. ເນາະ ນ້ອງນາງກໍເລີ່ມເປັນແລ້ວ ນ້ອງນາງເນາະ. ນ້ອງນາງເລີ່ມເກັ່ງແລ້ວເນາະ. ໂດຍ. ມາເຈາະຊ່ອງກໍ ພີ່ນ້ອງເອີຍ ຄວາມທີ່ເພິ່ນມີໂອກາດ ເພິ່ນກໍຕັ້ງໃຈຮຽນຂະໜາດເນາະ ພີ່ນ້ອງເນາະ. ໂອ້ ສຸດໆໄປເລີຍພີ່ນ້ອງເອີຍ ດີໃຈນຳເດີ ດີໃຈນຳ ຕັ້ງໃຈເດີລູກເດີ. ໂດຍ. ອ້າວ ພີ່ນ້ອງເອີຍເນາະ ນີ້ກໍເປັນບັນຍາກາດຍາມເຊົ້າເນາະ ທາງບ້ານນ້ອງໄກ່ທອງ ພີ່ນ້ອງເອີຍ. ທາງຊ່າງກໍເລີ່ມມາຖ້າໝູ່ອີກແລ້ວ ພີ່ນ້ອງເອີຍ. ຄືວ່າຫ້ອງນະ ພີ່ນ້ອງເອີຍ ເພິ່ນຂັນຫ້ອງໄວ້ນີ້ ນີ້ ໃນຫ້ອງໜຶ່ງ ແລະ ອີກໃນຫ້ອງໜຶ່ງເນາະ ແລະ ຂ້າງນອກນີ້ກະເປັນບ່ອນນັ່ງ ພີ່ນ້ອງ ລະບຽງ ພີ່ນ້ອງເອີຍເນາະ. ໜ້າໃສ່ລູກຕິ່ງບໍ່ ຫຼືໃດກໍຍັງບໍ່ຮູ້ເນາະ. ອັນນີ້ມັນເປັນໂຄງການຂອງທາງບ່າວພອນເພິ່ນເນາະ ເຮັດເນາະ. ທາງວາລາກະນີ້ແຫຼະ ມີປະກອບນຳໂຕໃດທີ່ມັນບໍ່ແລ້ວເນາະ ຄືຫຼັງຄົງຫຼັງຄາກໍປະກອບຊ່ອຍເພິ່ນເນາະ ທາງຜູ້ໃຫຍ່ທາງວາລາເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະຊິໄດ້ໄປຕິດຕາມເບິ່ງທາງຄອບຄົວນ້ອງລິນດາຕໍ່ ພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ວາລາພາຄວາມໄປໃຫ້ຊ່າງມາເຮັດວຽກເນາະ ເພິ່ນກະຮູ້ສຶກວ່າເພິ່ນຊິມາແລ້ວ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ. ໄປເບິ່ງ ແລະ ໄປຕິດຕາມນຳກັນ ພີ່ນ້ອງເອີຍເນາະ ຄລິບໜ້າ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.